ຮັລໂຫຼ ເທັສ ຮັລໂຫຼ ເທັສ ຮັລໂຫຼ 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 ໄດ້ຍິນບໍ່ລົມ? ໄດ້ຍິນສຽງລົມບໍ່? ຊິລອງໄປຈັບໃສ່ໄອໂຟນຂ້ອຍ ຫວັງວ່າຄືຊິຖືກເນາະ. ສັ່ງວ່າເປັນຫູໄລ້ນະ ເປັນຫູສຽບຂອງໄອໂຟນ ໄປເອົາອັນໄທຊີມໃຫ້ຂ້ອຍ ເວນກຳນະ. ມັນສາມາດຕັດສຽງລົບກວນໄດ້ ເວລາຂ້ອຍຊິລອງໄປຣີວິວຂັບລົດບິກໄບເບິ່ງເນາະ. ອັນສຽງ ໄດ້ຍິນແຕ່ສຽງລົມ ບໍ່ໄດ້ຍິນສຽງລົດ. ອັນນີ້ຂ້ອຍຊິລອງສຽບອັນນີ້ໃສ່ລົງໄປເລີຍ ເອົາໄມໄປຈໍ່ໃກ້ໆບ່ອນທໍ່ ວ່າສຽງມັນຊິອອກມາເປັນຈັ່ງໃດເນາະ. ແກະອອກມາກໍຊິປະມານນີ້ເນາະ. ໂອ້ຍ ແມ່ງເອີຍ ເມື່ອກີ້ນີ້ລືມກົດ ມີອັນນີ້ເນາະ. ທາງໃນກໍຊິປະມານນີ້. ອັນນີ້ກໍຊິເປັນບ່ອນໜີບໃສ່ ບ່ອນທີ່ເຮົາຕ້ອງການເນາະ ໄມນີ້. ມັນວ່າມັນສາມາດຕັດສຽງລົບກວນໄດ້. ອັນນີ້ກໍບ່ອນສາກ ເປັນແບບໄທຊີ ປຸ່ມເປີດປິດ. ມັນວ່າມັນສາມາດຕັດສຽງລົບກວນໄດ້ເນາະ ເວລາແບບເຮົາມາສຽບໃສ່ກັບອັນນ່າ ກັບໄອໂຟນເຮົານະ ແລ້ວກະໄມນີ້ເຮົາຊິໄປຈໍ່ໃສ່ ຄືຂ້ອຍຂີ່ລົດບິກໄບ ມັນໄດ້ຍິນແຕ່ສຽງລົມເນາະ ສ່ວນຫຼາຍເນາະ ໄດ້ຍິນແຕ່ສຽງລົມເນາະ. ອັນນີ້ກໍເປັນສາກແບບໄອໂຟນ ເອີຍ ບໍ່ແມ່ນ ສຽບແບບໄອໂຟນ ສຽບໃສ່ຮູຕູດໄອໂຟນເນາະ. ນີ້ ມັນວ່າມີປຸ່ມຕັ້ງອັນນັ້ນນະ ຕັດສອກຕັດສຽງນະ ບໍ່ເຫັນມີຊັ້ນນະ ໜ້າຈໍບໍ່ເຫັນຂຶ້ນຊັ້ນ. ເຊື່ອມກັນແລ້ວບໍ່ນີ້ເນາະ. ອັນນີ້ເຮົາກໍສຽບໃສ່ກົ້ນໄອໂຟນ ຂ້ອຍບໍ່ຮູ້ມັນເອີ້ນຫຍັງເນາະ ເປັນໄມບໍເນາະ. ສຳລັບຄົນທີ່ໄລຟ໌ສົດ ຫຼືຈະອອກໄປກາງແຈ້ງ ເປັນວລັອກຫັ້ນນະ ສາມາດຕັດສຽງໄດ້ເຂົາວ່າ. ໂອເຄ ບັດລະຊິລອງຣີວິວເບິ່ງ ເບິ່ງທາງໃນມີຫຍັງແດ່. ທາງໃນກໍຈະມີຄູ່ມືໃຫ້ ແຕ່ວ່າເປີ້ ຄົນໃໝ່ມັນພາສາຈີນລ້ວນໆ ບໍ່ຄ່ອຍໃນໂຕປານໃດເນາະ ຈີນນີ້ເນາະ. ມັນກໍແນະນຳວິທີສຽບນີ້ເນາະ ສຽບຕູດ ສຽບນັ້ນນີ້ ນີ້ບອກ ແລ້ວກໍຈະມີສາຍສາກໄທຊີໃຫ້ ເອົາໄວ້ສາກສອງໂຕນີ້. ກູລະເບືອມັນເດ້ໃນກ່ອງນີ້ ສາຍສາກ ກໍຄູ່ມືເພິ່ນ ເບິ່ງຮູບເອົາເນາະ ພາສາຈີນລ້ວນໆ ໃນໂຕຂະໜາດນັ້ນ ຄິດວ່າເຂົາຊິເຂົ້າໃຈມຶງບໍ່ນີ້ ຄວາມຄິດຫັ້ນນະເນາະ. ໂອເຄ ເອົາ ດຽວຊິທົດສອບເບິ່ງ. ຮັລໂຫຼ ເທັສ ຮັລໂຫຼ ເທັສ ຮັລໂຫຼ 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 ໄດ້ຍິນບໍ່ລົມ? ໄດ້ຍິນສຽງລົມບໍ່?